ຕອນນີ້ພໍ່ແມ່ພີ່ນ້ອງກໍມາຮອດຈອດເຖິງແລ້ວເດີ ເພື່ອກະກຽມກັນແຫ່ໝາກເວັງອ້ອມວັດ ເນີງານດອກໄມ້ສົດຄັ້ງນີ້ເນາະ. ໂອ້ ຝົນຕົກ ຫາແຫ່ໝາກເວັງ. ເວລານີ້ຝົນກໍຕົກລົງມາແຮງຢ່າງໜັກເນາະພີ່ນ້ອງເນາະ ບໍ່ຮູ້ວ່າການແຫ່ໝາກເວັງຊິແຫ່ໄດ້ຫຼືບໍ່ໄດ້ເນາະ. ເປັນວ່າການກຳນົດເວລາແຫ່ໝາກເວັງປະມານ 2 ໂມງເດີພີ່ນ້ອງເດີ. ຂ້າງນອກຝົນອາດຈະຕົກແຮງເນາະພີ່ນ້ອງເນາະ ທາງຂ້າງໃນພໍ່ແມ່ພີ່ນ້ອງ ເຖົ້າແກ່ ປະຊາຊົນບ້ານໂນນສະຫວ່າງກໍພາກັນເຊີງກອງຍາວເປັນໄລຍະໆເນາະ ເຮັດໃຫ້ບຸນດອກໄມ້ສົດໃນຄັ້ງນີ້ເຕັມໄປດ້ວຍຄວາມມ່ວນຊື່ນເນາະພີ່ນ້ອງ. ພໍມາຮອດ 2 ໂມງພໍດີພີ່ນ້ອງ ຝົນຖືວ່າຢຸດເຊົາເນາະ ເປັນໜ້າງຶດງໍ້ ແລະ ອັດສະຈັນໃຈເນາະ. ດັ່ງນັ້ນ ທັບໄຊບຸນຂອງພວກເຮົານີ້ກຳລັງຊິເລີ່ມຂະບວນການແຫ່ໝາກເວັງອ້ອມວັດແລ້ວເດີພີ່ນ້ອງເດີ. ບຸນບ້ານໂນນສະຫວ່າງປີນີ້ ເພິ່ນໄດ້ຈັດຂຶ້ນແລ້ວ ປະກາດໃຫ້ພໍ່ແມ່ລຸງປ້າ ອານາບ່າວລາວສາວ ເບິດສູ່ຜູ້ທຸກຄົນຮູ້ຈັກເນາະ. ຫຼາຍປີແລ້ວເພິ່ນບໍ່ໄດ້ຈັດເນາະ ຕົກມາປີນີ້ເພິ່ນໄດ້ຈັດອີກແລ້ວ ຈົດງານຂຶ້ນອີກແລ້ວເນາະ. ເອົາ ຄ່ອຍໄປເດີ ຍັງອີກຮອບໜຶ່ງກໍໄດ້ເນາະ. ເອົາໄປເດີອາຈານເດີ ອົດເອົາເນາະ ຂ້ານ້ອຍ. ພາອອກຕົນຍາດໂຍມ ໂດຍ ຂ້ານ້ອຍ ໂດຍ ໂດຍ. ຫາມ່ວນກັນເດີ ກໍຢ່າຟ້າວກັບ ເອົາອີກກໍໄດ້ເນາະ ສາມຮອບຄອບສາມທີແລ້ວ. ສຽງເພງສຽງແຄນກຳລັງດັງຈ້າວ ຂອງຝົນກໍເຊົາຢຸດຕົກໃຫ້ແລ້ວເນາະ. ຫຼັງຈາກອອກຮຽບຮ້ອຍແລ້ວ ກໍແມ່ນເຂົ້າສູ່ບໍລິການຂອງເພິ່ນ ຖວາຍເນາະ. ຢ່າຟ້າວກັບເດີ ຜູ້ໃດເຈົ້າພາບເຈົ້າສັດທາໝາກເບັງເນາະ ໃຫ້ຢູ່ນຳກັນກ່ອນ ຖວາຍໝາກເບັງເນາະ. ແລະ ນັ່ງຖ້າເພິ່ນຕາມອັດທະຍາໄສເນາະ. ປ່ຽນລຸກປ່ຽນນັ່ງປ່ຽນຢືນເນາະ. ທາງຫຼັງໂອ້ເດີ ທາງຫຼັງເດີ ເອົາມ່ວນເດີ. ອັນນີ້ແຫຼະ ເພິ່ນວ່າໄດ້ຍິນສຽງພິນສຽງແຄນ ໂອ້ຍ ເນາະ ເຖົ້າກໍເຖົ້າບໍ່ໄດ້ເນາະ. ເພິ່ນວ່າຈັ່ງໄດ້ມ່ວນອີກເນາະ ຄິດຮອດຕອນເປັນໜຸ່ມເປັນສາວ ເພິ່ນວ່ານະ. ເອົາ ຫຼັງຈາກແຫ່ແລ້ວ ໄປຖວາຍ ຢ່າຟ້າວກັບເດີ ໃຫ້ນັ່ງກ່ອນ ຖວາຍເນາະ. ເຈົ້າພາບໝາກເບັງເນາະ.